ສະບາຍດີອີກຄັ້ງເນາະ ຕໍ່ຄລິບທີ່ແລ້ວ ຍ່າງອອກກຳລັງກາຍທຸກຄົນ ເລາະແຕ່ ເລາະໃນເມືອງ ຂ້າງໃນເຂົາເຈົ້າກໍມີການເຮັດນັ້ນຫຼາຍ ຍ່າງເລາະອອກກຳລັງກາຍທຸກຄົນເອີຍ ເລາະເຂົ້າໄປຮອດເຂດສີຫອມພຸ້ນແຫຼະ. ຂ້າງຫຼັງເຮົາຈະເປັນເຂດຮູບປັ້ນເຈົ້າອະນຸວົງ ເຂດສວນດອນຈັນເນາະ ເຮົາຈະຍ່າງເລາະອອກໄປທາງນີ້ ໄປຊອດອອກທາງເຂດທາງອັນນ່າ ຖະໜົນອັນນ່າ ເສດຖາທິລາດ ໄປທາງນີ້ ລັດລຽບໄປຕົວນີ້. ອັນນີ້ເປັນບັນຍາກາດສົດໆເດີທຸກຄົນນີ້. ໂອ້ ນີ້ລົດກຸງເທບວຽງຈັນເດີນີ້ທຸກຄົນ ລົດໂດຍສານລະຫວ່າງປະເທດເນາະ ວຽງຈັນກຸງເທບ. ໂອ້ ຄົນຫຼາຍຢູ່ເດ້ ໄປກຸງເທບ ໄປລົດດອນ. ເຮົາຈະຂ້າມໄປທາງນັ້ນ. ໂອ້ ຕົ້ນພິກຢູ່ນີ້ງາມເນາະ. ຕົງນີ້ຈະເປັນເຂດໂຮງໝໍມະໂຫສົດເກົ່າໃໝ່ຢູ່ຫັ້ນ. ໂອ້ ນີ້ລົດມາຕຳນີ້ເດ້ ຖິ້ມອັນນີ້ຄືນປະໄວ້ນີ້ເລີຍ ເກັບໄປເລີຍເນາະ. ໜ້າຈະເປັນເກີດອຸບັດຕິເຫດແຖວນີ້ແຫຼະ. ຊິງຊາອີກ. ໂອ້ ຕົ້ນບິກນີ້ລົ້ມເນີງຢູ່ແບບນີ້. ຖະໜົນມະໂຫສົດອັນນີ້ ຂ້າງໜ້າເຮົານີ້ ແລ້ວກໍໄປຊອດໃສ່ອັນນ່າ ຖະໜົນອັນນ່າ ເສດຖາທິລາດ. ບັນຍາກາດ ທຸກຄົນ ພາເລາະພາຊົມບັນຍາກາດໃນຍາມແລງໆ. ໂອ້ ລົດທ່ຽວຫຼາຍຢູ່ເນາະ ແລງໆມາ ຫຼາຍຢູ່ ລົດສັນຈອນ. ຊິຂ້າມທາງໄປທາງນັ້ນ. ບ່ອນນີ້ຈະເປັນໂຮງໝໍມະໂຫສົດ. ບັນຍາກາດໃນຍາມແລງທຸກຄົນເອີຍ ພາຍ່າງເລາະ. ອັນນີ້ຈະເປັນໂຮງໝໍມະໂຫສົດ ຕຶກເກົ່າ ຕຶກໃໝ່ຈະຢູ່ໂຊນເບື້ອງນັ້ນ ຢູ່ຕິດດຽວຖັດໄປ. ໂອ້ ເຮົາຍ່າງແບບນີ້ໄດ້ບັນຍາກາດດີເນາະທຸກຄົນເນາະ ໄດ້ທັງສຸຂະພາບອີກນະ. ເບື້ອງນັ້ນຈະເປັນຫໍພະແກ້ວ. ສາວຍ່າງຕົວນັ້ນ. ໂອ້ ຕົ້ນຈຳປານີ້ຂຽວງາມດີທຸກຄົນ ໃນຊ່ວງນີ້ບໍ່ວ່າຈະຢູ່ຈຸດໃດ ຂຽວອຸ້ມທຸ່ມເລີຍ. ນີ້ຢູ່ດ້ານໃນຂອງຫໍພະແກ້ວນະ. ນີ້ຕອນແລງມາແລ້ວໄຟຮຸ່ງງາມເດ້ນີ້ ສາຍໄຟນີ້. ນີ້ເຮົາມາຊອດໃສ່ຖະໜົນເສດຖາທິລາດແລ້ວນີ້. ອັນນີ້ມີສຽງໄຟແດງແລ້ວທຸກຄົນ ສຽງຄືແຕ່ກ່ອນຈະບໍ່ມີສຽງເນາະ ເພິ່ນເຮັດໃໝ່ຈະມີ ອັບເດດໄປຕາມຍຸກຕາມສະໄໝ. ເຮົາຍ່າງມາທາງນີ້ ເບິ່ງລົດມາຈະມາແຕ່ທາງນັ້ນພຸ້ນແຫຼະ ທາງອັນນ່າ ມາແຕ່ທາງສະໜາມບິນພຸ້ນແຫຼະ. ໂອ້ ເປັນທາງຍ່າງອີກເດ້ ນີ້ກໍໄດ້. ບັນຍາກາດທຸກຄົນເອີຍ ໂອ້ ຕົ້ນໄມ້ນີ້ຄັກເວີຍ ງາມດີ ຂຽວອຸ້ມທຸ່ມເລີຍ. ຂຽວອຸ້ມທຸ່ມ ຍ່າງເລາະແບບນີ້ໄດ້ບັນຍາກາດດີທຸກຄົນ. ເຮົາຂີ່ລົດໄກວິວ ວິວ ວິວ ວິວໄປຫັ້ນ ຈະບໍ່ໄດ້ບັນຍາກາດປານໃດ. ໂອ້ ເຮົາຍ່າງແບບນີ້ກໍໂອເຄເດ້ ເຫັນຫັ້ນເຫັນນີ້ ໄດ້ສຳຜັດແບບເລິກເຊິ່ງ. ຕ່າງຈາກທີ່ເຮົາຂີ່ລົດກາຍໄປວິວໆໆໆນະ ຈະເຫັນອັນນັ້ນບໍ່ນັ້ນປານໃດ ເຫັນບັນຍາກາດບໍ່ຄັກປານໃດ. ອັນນັ້ນສາວຜູ້ວ່າແຂກນັກທ່ອງທ່ຽວ. ໂຕນີ້ຈະເປັນຫໍພະແກ້ວແລ້ວທຸກຄົນ ແຕ່ວ່າເພິ່ນປິດແລ້ວ. ຖ້າຜູ້ໃດຢາກເຂົ້າຕ້ອງມາແຕ່ອັນນ່າ ແຕ່ເຊົ້າແຕ່ສວຍຫັ້ນນະ ປະມານ 9 ໂມງຫາ 4 ໂມງແລງ ປະມານນີ້ເພິ່ນກໍປິດລະ ໃຫ້ເຂົ້າໄປທາງໃນ. ຄົນລາວນີ້ໜ້າຈະປະມານ 5000 15000 ແມ່ນຫຍັງປະມານນີ້ບໍ? ລືມແລ້ວ ດົນເຕີບແລ້ວບໍ່ໄດ້ມາ. ຂ້າກໍເຄີຍເຂົ້າໄປຢູ່ປະມານສອງສາມເທື່ອແລ້ວແຫຼະ. ຕົ້ນໄມ້ ຕົ້ນຫຳງົວເດ້ ອາຍຸນີ້ໜ້າຈະຫຼາຍປີສົມຄວນລະທຸກຄົນ ແຕ່ລະຕົ້ນນີ້ ເພິ່ນບໍ່ໄດ້ຕັດດອກ ເພິ່ນອະນຸລັກໄວ້ແບບນີ້ແຫຼະ. ນີ້ປິດ ມີເວລາປິດເປີດຢູ່ນີ້ ຫໍພະແກ້ວ ມີເວລາປິດເປີດເພິ່ນຢູ່ນີ້ ຕອນເຊົ້າ 8 ໂມງຫາ 17 ໂມງ ຕອນແລງ 8 ໂມງຫາ ປະມານນີ້ ຕອນເຊົ້າ. ຄ່າຜ່ານປະຕູຄົນລາວ 5000 ກີບ ຄົນຕ່າງປະເທດ 30000 ກີບເນາະ. ຄ່າເຂົ້າຊົມຫໍພິພິທະພັນຫໍພະແກ້ວ ພິພິທະພັນສະຖານບູຮານຫໍພະແກ້ວ. ເບື້ອງນັ້ນຈະເປັນວັດສີສະເກດ. ເບິ່ງຫາມານີ້ ໂອ້ ຫຼາຍປີແລ້ວ ຕົ້ນໄມ້ນີ້ກໍຈະປ່ຽນເປັນຕົ້ນຫຳງົວ ໄມ້ຫຳງົວ ເປັນພາສາອັງກິດນະ. ເຂດນີ້ເພິ່ນຫ້າມສູບຢາເດ້ ປັບໃໝ 400,000 ກີບ ສ່ຳກັບສະໜາມບິນນີ້ ຖ້າຜູ້ໃດສູບຢູ່ຂອບເຂດນີ້ ບໍລິເວນນີ້. ໂອ້ ທາງນັ້ນລົດຍັງບໍ່ມາ ຂ້າມ ຂ້າມ ຂ້າມ. ທາງໃນນີ້ກະເພິ່ນກະໃຫ້ເຂົ້າຄືກັນ ປ້າຍສ່ຳດຽວ ແຕ່ເຂົ້າຢູ່ເຂດນອກນີ້ບໍ່ເສຍເງິນ ເຂົາຈະເຂົ້າຫໍໃນເພິ່ນຈຶ່ງຈະເສຍ. ຄືກັນກັບຫໍພະແກ້ວ ອັນນີ້ກໍເວລາປິດເປີດອີ່ຫຍັງຕ່າງໆ ກໍຄືກັນ. ຄົນລາວ 5000 ຄົນຕ່າງປະເທດ 30000 ກີບ. ເບື້ອງນັ້ນຈະເປັນຫໍຄຳເນາະ. ລົດມາ ມາແຕ່ທາງອັນນ່າ ສີໄຄພຸ້ນແຫຼະ. ເຮົາຈະລ້ຽວຂວານີ້ໄປ ລ້ຽວຂວານີ້ເຂົ້າສູ່ຖະໜົນລ້ານຊ້າງ. ໂອ້ ໄຟເລີ່ມຮຸ່ງແລ້ວ. ອັນນີ້ເປັນປ້ອມຕຳຫຼວດເພິ່ນ ເສື້ອຈະລາຈອນເພິ່ນປະຈຳການ. ຖະໜົນລ້ານຊ້າງ. ຕົ້ນອັນນີ້ເພິ່ນຕັດເດ້ ຕັດບໍ່ໃຫ້ມັນສູງຫຼາຍ ແລ້ວມັນກໍປົ່ງຂຶ້ນມາໃໝ່ກໍງາມ. ອັນນີ້ຫຼາຍປີແລ້ວເດີ ຫໍວັດສີສະເກດນີ້ຈະແມ່ນມີຕຳນານແບບບໍ່ເຄີຍຖືກທຳລາຍຕັ້ງແຕ່ສະໄໝສະຫຍາມ ມາຫຍັງ ທຳລາຍວຽງຈັນ ມາຫຍັງປະມານນີ້ນະ. ປະຫວັດຫຼາຍຄົນໜ້າຈະຮູ້ແຫຼະ. ດຽວເຮົາຈະຂ້າມໄປທາງນັ້ນ ໂອ້ ລົດມາທາງນັ້ນ. ທາງຫຼັງເຮົາຈະ ໜ້າຈະເປັນຫໍຄຳ ເບື້ອງໜ້າຈະເປັນປະຕູໄຊ. ກະຊວງສຶກສາທິການ ແລະ ກິລາ. ເຮົາຈະເຂົ້ານີ້ ແລ້ວກໍໄປເຂົ້າສູ່ ຍ່າງໄປທາງຖະໜົນນັ້ນນະ ສາມແສນໄທ. ພາຍ່າງທຸກຄົນມື້ນີ້ ຍ່າງອອກກຳລັງກາຍນຳດຽວ. ໂອ້ ໄດ້ບັນຍາກາດ ໄດ້ຟີລກ່ອນນັ້ນນະ ເຮົາຂີ່ລົດຈັກເດ້ທຸກຄົນເອີຍ. ຂີ່ລົດຈັກໄປນີ້ຈະລິບໆໆໄປເລີຍ. ເຮົາຍ່າງແບບນີ້ຈະເກັບບັນຍາກາດໄດ້ດີກວ່າ ກະຊັບກວ່າ. ອັນນີ້ທະນາຄານກຸງໄທ ອັນນີ້ທະນາຄານໄທໃນວຽງຈັນ. ທະນາຄານຫຼາຍຢູ່ເຂດນີ້ ທະນາຄານກຸງໄທມະຫາຊົນ ຂອງເອກະຊົນເນາະ ສາຂານະຄອນຫຼວງວຽງຈັນ. ແຂກນັກທ່ອງທ່ຽວກໍມີ. ຕົ້ນຈຳປາ ຕົ້ນອັນນ່າ ຫຳງົວ ຫຼາຍຢູ່ນະ. ຕົ້ນຈຳປານີ້ຫຼາຍປີແລ້ວ. ກໄມ້ປະຈຳຊາດລາວເຮົາ ຕົ້ນຈຳປາ ດອກຈຳປາ. ອັນນີ້ກໍທະນາຄານບໍ່ແມ່ນ ບໍລິສັດອັນນີ້ເນາະ ໄຟຟ້ານ້ຳງື່ມ 2 ໃນເຄືອຂ່າຍ CK Power ຈຳກັດມະຫາຊົນ ບໍລິສັດຫຼວງພະບາງ Power ຈຳກັດ ໄຊຍະບູລີ Power ຈຳກັດ ໂອ້ ຫຼາຍບໍລິສັດ ເປັນອັນນັ້ນດຽວ ເປັນກຸ່ມບໍລິສັດເຂົາເຈົ້າ. ໂອ້ ຟ້າຝົນເບິ່ງນັ້ນຈະຄຶ້ມໆມາແບບນັ້ນນະ. ໂອ້ ຕົ້ນຈຳປານີ້ທຸກຄົນເຫັນບໍ່? ດອກຂຽວງາມດີເດ້ ຊ່ວງນີ້ລະດູການເນາະ ລະດູການດອກຈຳປາ. ມັນຫຼົ່ນລົງມາແຕ່ຄີມຫົວນີ້ ຕົກລົງມາ ລ່ວງເລີຍຕາມການເວລາ. ດອກຕົ້ນອັນນີ້ ໂອ້ ອັນນີ້ກໍຕາຍແລ້ວ ຕົວນີ້ ຕໍມັນເຫຼືອແຕ່ຕໍ. ນີ້ທາງໜ້ານີ້ຮອດອັນນັ້ນແລ້ວທຸກຄົນ ຮອດຖະໜົນສາມແສນໄທແລ້ວ. ບັນຍາກາດຍ່າງເລາະ ລ້ານຊ້າງ ມີປ້ອມຕຳຫຼວດປະຈຳການ ເພິ່ນເລີກການເນາະ. ເດີນເສັ້ນນີ້ໄປ ໃສ່ທຸງຊາດລາວ ທຸງພັກ ເປັນຖະໜົນສາມແສນໄທອັນນີ້. ອັນນີ້ຫົວດັບເພີງເດ້ ຫົວນ້ຳດັບເພີງເນາະ. ສາຍນ້ຳ ຢູ່ໃນຕົວເມືອງຈະມີແບບນີ້ຫຼາຍ ປະເທດໃດກໍມີຄືກັນ. ທາງໜ້າຈະມີອາຫານຄົວລາວດ້ວຍທຸກຄົນ ຮ້ານອາຫານຄົວລາວ. ແລ້ວທາງນັ້ນເຂົາເຈົ້າເອີ້ນຫຍັງ ເອີ້ນບ່ອນເຈົ້າຈະມາຂາຍເຄື່ອງຫັ້ນນະ ລໍເບິ່ງຕົວຈິງ. ເຫັນລົງເພຈລົງຫຍັງຫຼາຍໆຢູ່ ວ່າເພິ່ນມາເປີດ ຈະມາຂາຍຢູ່ນີ້ ພໍ່ຄ້າແມ່ຄ້າທີ່ອອກຈາກຕະຫຼາດສີຫອມນະ. ວ່າຈະແມ່ນຄວາມຈິງບໍ່ ຫຼືຈັ່ງໃດຄ່ອຍວ່າກັນ. ໃຜກໍຄາດຄະເນຄາດເດົາເອົາໝົດ ຂໍ້ມູນບໍ່ຮ້ອຍ. ໂອ້ ທາງນັ້ນມີຕຶກເກົ່າຕັ້ງແຕ່ສະໄໝຝຣັ່ງ ນີ້ຕົວນັ້ນທາງໜ້າເຮົາ. ບາງຈຸດເພິ່ນກໍເຮັດເປັນຮ້ານກາເຟເນາະ. ບາງຄົນເຮົາເຫັນ FC ເພິ່ນມາຄອມເມັນຢູ່ໄດ້ວ່າ ຖ້າເປັນຕຶກອາຄານເກົ່ານີ້ ຢູ່ຕ່າງປະເທດເຂົາເຈົ້າຈະບໍ່ໃຫ້ຄົນເຂົ້າໄປຢູ່ເປັນສະຖານທີ່ທ່ອງທ່ຽວນະ ເພາະຢ້ານຄຸມັນພັງລົງມາໃສ່ແຂກໃສ່ຄົນຫັ້ນນະ. ນີ້ທະນາຄານກຸງໄທທາງໜ້ານີ້ກໍໄດ້ ທະນາຄານໄທໃນວຽງຈັນ. ອັນນີ້ຄືອ້ອມສັງກະສີຈອດຕິດຄືເກົ່າແລ້ວເນາະທຸກຄົນເນາະ ບໍ່ແນ່ໃຈ. ໂອ້ ຕົ້ນອັນນີ້ຄັກເວີຍ ມັນມີຍອຍອັນນີ້ລົງມານະ ມີຮາກອັນນີ້ຍອຍລົງມາ ນີ້ລົງມາ. ນີ້ຂ້າງໜ້າມຸມນັ້ນ ເຂົາວ່າເຂົາເຈົ້າຈະຂາຍເຄື່ອງກາງຄືນ ມັນແມ່ນແທ້ບໍ່? ເບິ່ງຕົວຈິງທຸກຄົນ ບ່ອນສັງກະສີອ້ອມຢູ່ນະ. ອັນນີ້ຮ້ານອາຫານຄົວລາວຢູ່ນີ້ ຜູ້ໃດຢາກກິນອາຫານລາວ ມາກິນຢູ່ນີ້ກໍໄດ້ຄືກັນ. ແຕ່ຜູ້ໃດເຄີຍມາກິນແລ້ວຣີວິວໄດ້ເນາະ ວ່າແຊບບໍ່ ຫຼືຈັ່ງໃດ ສາມາດບອກຕໍ່ໄດ້. ນີ້ທາງນັ້ນນີ້ ແຕ່ວ່າເຂົາເຈົ້າເຮັດສັງກະສີອ້ອມຈອດລິດ ບໍ່ແນ່ໃຈວ່າຈະເປັນຈຸດຂາຍອາຫານການກິນຄືເພິ່ນເວົ້າບໍ່ ຫຼືຈັ່ງໃດ. ລອງເບິ່ງຕົວຈິງເນາະ ຮອດມື້ກ່ອນຄ່ອຍວ່າກັນ. ເຂົາເຈົ້າອ້ອມສັງກະສີໄວ້ຈອດລິດ ໃກ້ກັບທາດດຳເດ້ ຢູ່ບ່ອນນີ້ແຫຼະ ບ່ອນເຂົາວ່າຊິຂາຍ ບໍ່ແນ່ໃຈຄືກັນ. ລອງເບິ່ງຕົວຈິງຮອດບາດມາ ຕົງນັ້ນຈະເປັນທາດດຳເນາະ. ລົດນີ້ຈະມາແຕ່ທາງອັນນ່າ ເຂດຖະໜົນອັນນ່າ ມາແຕ່ຫຼັງໂຮງແຮມລ້ານຊ້າງທາງນັ້ນ ເຂດນັ້ນ. ຖ້າເບິ່ງວ່າຈະເປັນຈັ່ງໃດ. ຝາກທາງເບື້ອງນັ້ນ ບ່ອນນີ້ ແຕ່ບໍ່ແນ່ໃຈຄືກັນ ຮອດມື້ມັນກ່ອນຄ່ອຍວ່າກັນໃໝ່. ນີ້ຍາມແລງທຸກຄົນເອີຍ. ໂອ້ ຕຶກອາຄານທາງໜ້າ ອາຍຸຫຼາຍປີແລ້ວ ເບິ່ງນີ້ ມັນມີແຝງໂທລະທັດມີຫຍັງ. ອັນນີ້ຂາຍອຸປະກອນກ້ອງ Action Camera ຫຼາຍຢູ່ເຄື່ອງເພິ່ນນີ້ ຢາກໄດ້ຈັກອັນຢູ່. ຮ້ານກາເຟ ຮ້ານຂາຍເຄື່ອງເໜືອ. ອັນນີ້ເລາະໃນເມືອງແທ້ໆ ທຸກຄົນ. ຮ້ານຂາຍອານິກະ ອານິຕະ ຫຼາຍຂະໜາດເນາະ ໃນໝາກໝອກໝາກໄມ້ ອາຫານການກິນ. ໂອ້ ນີ້ຮ້ານຂາຍເຫຼົ້າ ນີ້ບ້ານຊຽງຍືນເນາະ ເມືອງຈັນທະບູລີ ນະຄອນຫຼວງວຽງຈັນ. ນີ້ເປັນຮ້ານຂາຍເຫຼົ້ານີ້ ໂອ້ ໜ້າຈະມີຫຼາຍຍີ່ຫໍ້ເດ້ ເຕັມເລີຍ ລວມຫຼາກຫຼາຍຍີ່ຫໍ້ຈາກທົ່ວໂລກມາໄວ້ນີ້. ຜູ້ໃດຢາກໄດ້ເຫຼົ້າແບບນັ້ນມານີ້ເດີທຸກຄົນເດີ ຢູ່ຖະໜົນນັ້ນນະ. ຕຶກນີ້ກໍໜ້າຈະຫຼາຍປີແລ້ວທຸກຄົນເດີ. ນີ້ຢູ່ຖະໜົນສາມແສນໄທ. ນີ້ເປັນໂຮງແຮມ ເດີເປີນ. ມີດິນວ່າງນີ້ຢູ່ແບບນີ້ ແພງເດ້ ໃຈກາງເມືອງແບບນີ້. ຮ້ານຄຳຝຣັ່ງ ໄຊງ່ອນບີຢູ ເບິ່ງຫັ້ນ. ແຖວນີ້ຕຶກອາຄານເກົ່າຫຼາຍ. ນີ້ກໍແມ່ນ ຕົວນີ້ກໍເກົ່າໂດນແລ້ວນີ້. ຍ່າງເລາະໃນເມືອງທຸກຄົນ ອອກກຳລັງກາຍ. ຢູ່ຫັ້ນມີບິກຊີນຳ ນີ້ມີບິກຊີນຳ. ນີ້ກໍເປັນຕຶກອາຄານຊົງລາວເດ້ ແບບນີ້. ເຂົາເຈົ້າໃຫ້ເຊົ່າເນາະ ຕຶກຕົວນີ້ເດ້ທຸກຄົນເດ້. ມີເບີໂທມີຫຍັງ ຕຶກນີ້ເຂົາເຈົ້າໃຫ້ເຊົ່ານີ້. ຖ້າຜູ້ໃດຢາກເຊົ່າຂາຍເຄື່ອງຂາຍຂອງ. ຕົວນັ້ນເປັນໂຮງແຮມ. ບັນຍາກາດຍາມແລງໃຈກາງເມືອງຫຼວງລາວ ປະມານນີ້ເດີທຸກຄົນເດີ. ຂ້າງໃນນີ້ມີເປັນຮ້ານກາເຟ ຮ້ານຫຍັງ ຮ້ານອາຫານແມ່ນຫຍັງປະມານນີ້ແຫຼະ. ໂອ້ໂຫ ແຂນເດີ ທີ່ກະມີນວດມີນຳນີ້. ນີ້ນະເປັນໂຮງແຮມ ລາວພາຊາ. ໂອ້ ອາໂວຄາໂດ ມີປັ່ນມີຫຍັງເລີຍ 40 ພັນດອກນີ້. ໂອ້ ນີ້ງາມ ມັນກໍມີອ່າງນ້ຳ ບີບແຕໃສ່ດຽວລົດມັນກໍໄດ້ໄປກໍໄດ້ ປີບໆ ປາບໆ. ໂອ້ ມີຕົ້ນໝາກຫຸ່ງນຳນີ້ ຕົ້ນອັນນີ້ ຕົ້ນຕີນເປັດ ຕົ້ນຫຍັງເນາະ ໃນເມືອງທຸກຄົນ ຕົ້ນໄມ້ໃນກາງເມືອງ. ນັ້ນເປັນໂຮງແຮມລາວພາຊາ ມີທະນາຄານ JDA ຢູ່ນີ້ ຕູ້ກົດເງິນເນາະ ກັບທະນາຄານອິນໂດຈີນ. ໂອ້ ສຽງນົກມານອນຫັ້ນຫຼາຍ ຮ້ອງຈິກໆໆໆ. ອ້າ ນົກ ຈິບໆໆໆ ມັນເຂົ້ານອນແລ້ວບໍ່? ຍາມແລງມາເນາະ. ໂອ້ ຄັກທຸກຄົນ ຄລິບນີ້ນະ ຍ່າງເລາະແບບນີ້. ຢູ່ບ່ອນທາງໜ້າເຮົາ ໂຕຂຽວໆ ທາງໜ້ານີ້ ເພິ່ນເອົາອັນຜ້າຢາງສີຟ້າອ້ອມຫັ້ນ. ໂດຍໃນກໍເປັນຕຶກອາຄານເກົ່າເດ້ ໜ້າຈະມີປະຫວັດມີຫຍັງ ຄວາມເປັນມາຂອງຕຶກບ່ອນນັ້ນ ຕຶກແບບ ມັນຫຍັງ ເອີ້ນຫຍັງວະ ມັນເປັນຕຶກອາຄານເກົ່າຫັ້ນນະ ເຮົາກໍບໍ່ຮູ້ຄືກັນ ແຕ່ເພິ່ນຂຽນໃສ່ນອກພາສາອັງກິດເປັນແບບນັ້ນ. ຫຼາຍຄົນກໍໜ້າຈະອ່ານພາສາອັງກິດແລ້ວກໍແປໄດ້ເນາະ ເຮົາລະບໍ່ຮູ້ເດ້ ບໍ່ຮູ້ພາສາອັງກິດ. ຕອນຮຽນ ຕອນເຂົ້າໂຮງຮຽນແລ້ວບໍ່ຢາກຮຽນ ຊົ່ວໂມງພາສາອັງກິດແລ້ວບໍ່ຢາກຮຽນ. ນີ້ມີຮ້ານຄ້າຮ້ານຫຍັງ. ສາວ ເຊເວັນເຊັນ. ກາເຟພູເບ້ຍ ກາເຟພູເບ້ຍ. ໂອ້ ມີອາຫານຫຼາຍເດີ. ໃສ່ລາຄາພ້ອມເລີຍ 39,000. ເມນູເຂົ້າ 59 ຄືເຂົ້າປຽກ 39 ປູຈອກ ເຂົ້າໄປ ແຕ່ວ່ານີ້ເປີດທຸກມື້ 7 ໂມງ 30 ຫາ 7 ໂມງ 30 ເປັນແລ້ວ ຢູ່ຂ້າງໃນເນາະ. ຕາມຕົວເມືອງມັນກໍຈະໃສ່ແບບນີ້ທຸກຄົນເນາະ ເຂດອະນຸລັກຕົວເມືອງປະຫວັດສາດ ເຂດພື້ນທີ່ປະຫວັດສາດ ກໍຈະມີແບບນີ້ ຫຼາຍຈຸດ ມີຫຼາຍຈຸດຢູ່ໃນວຽງຈັນເຮົານີ້ທຸກຄົນ ຈະມີແບບນີ້ ກໍຈະໃສ່ເຂດວັດສີເມືອງ ມາຫໍຄຳ ມາວັດທາດດຳ ສວນເຈົ້າຟ້າງຸ່ມ ແຖວນັ້ນເລີຍ ພື້ນທີ່ປະຫວັດສາດເນາະ. ພາສາລາວ ພາສາອັງກິດຢູ່ແບບນີ້ ໃຫ້ນັກທ່ອງທ່ຽວ ໃຫ້ຜູ້ເພິ່ນມານັ້ນໄດ້ອ່ານ ໄດ້ເບິ່ງ ໄດ້ຊົມ. ໂອ້ ບັນຍາກາດຍາມແລງບ້ານເຮົາທຸກຄົນ. ຕົ້ນຈຳປານີ້ຂຽວຂະໜາດ ອຸດົມສົມບູນເນາະ ຖືກກັບດິນ ຢູ່ຈຸດໃດກໍງາມ. ນີ້ຫໍ ອັນນັ້ນ ອັນນີ້ທາງໜ້າເຮົາ ຕົວນີ້ເປັນຫໍວັດທະນະທຳແຫ່ງຊາດ. ໂອ້ ນີ້ລົດເຂົາເຈົ້າຈອດນີ້ ຍ່າງໄປຕະຫຼາດສີຫອມ. ທາງໃນນີ້ເພິ່ນກໍມັກຈັດງານອັນນັ້ນຄືກັນ ທາງໃນນີ້ ກ່ຽວກັບອັນວັດທະນະທຳຫຍັງຕ່າງໆ ຈັດຢູ່ໃນນີ້ຫຼາຍຢູ່ ກິດຈະກຳຫຍັງຕ່າງໆ. ລ້ຽວເຂົ້າໄປທາງນີ້ ໄປສອດໃສ່ນະ ເຈົ້າ ອັນນະ ເບື້ອງອັນນະ ຊ້າຍມືເຮົານະ ເບື້ອງຂວາມືນະ ສອດໃສ່ສະໜາມກິລາເຈົ້າອະນຸວົງ. ນີ້ທາງໃນ ທາງນັ້ນຈະມີຕຶກເກົ່າ ຮ້ານເກົ່າຢູ່ແບບນັ້ນ ລົດມາຫຼາຍຢູ່ເນາະ. ອັນນີ້ເຂດຖະໜົນອັນນັ້ນ ຖະໜົນອັນນະ ສາມແສນໄທ ສາມແສນໄທ ແລ້ວກໍໄປສອດໃສ່ເຂດບ້ານສີຫອມ ກໍເຂດເປັນຖະໜົນສຸພານຸວົງເນາະ. ຖະໜົນໄກສອນພົມວິຫານ ມັນຢູ່ທາງອັນນັ້ນພຸ້ນ ທາງອັນເບື້ອງໂພນເຄັງພຸ້ນ. ເບື້ອງນັ້ນເຂົ້າໄປຈະເປັນສະໜາມກິລາເຈົ້າອະນຸວົງ. ບັນຍາກາດສົດໆ ຍາມແລງວຽງຈັນບ້ານເຮົາ. ຍ່າງເຂົ້າໄປໃນ ໂອ້ ນີ້ຮ້ານອາຫານ ຄົນເຕັມເລີຍ ຮ້ານນີ້ເປີດໃໝ່ ຄົນຫຼາຍ ຫຼາຍກໍເປັນແຂກນັກທ່ອງທ່ຽວ ແຂກຫຍັງກໍຫຼາຍ. ອ້າ ຄົນຫຼາຍເລີຍ ຮ້ານນີ້ເຕັມເລີຍ ໜ້າຈະໂອເຄຢູ່ ຕາມເບິ່ງ ຄົນມາຫຼາຍ. ເບຍເນາະ ທາງໃນກໍມີ ໂອ້ ຄົນຫຼາຍ ຄົນ ທາງໃນກໍເຕັມ ທາງນອກກໍເຕັມ. ອັນນີ້ເປັນຕຶກຊົງລາວແບບນີ້ ໄມ້ລາວ ຊົງລາວ. ເບິ່ງນັ້ນກໍຮ້ານເບຍນີ້ ທາງນັ້ນກໍໄດ້ ຮ້ານເບຍລາວເຟ້. ຈັກແຫ້ງ ຈັກແຫ້ງ ປັ່ນແຫ້ງ. ອັນນີ້ໂຮງແຮມ ບັນຍາກາດສົດໆເລີຍທຸກຄົນ ພາເລາະ ພາເບິ່ງ ພາຊົມກັນ. ນີ້ຕຶກນີ້ກໍຈົນແລ້ວ ເພິ່ນຍັງບໍ່ທັນເຮັດແລ້ວເທື່ອ ສູງຫຼາຍຊັ້ນຢູ່ເດ້. ຮ້ານເຝີ ຮ້ານຫຍັງ ມີຫຼາຍເດ້ ຮ້ານເຂົ້າຂາໝູເຈົ້າເກົ່າ. ເຂົ້າກຽບໝູກອບນີ້ເພິ່ນ. ບັນຍາກາດສົດໆ ຍ່າງເລາະຈຸດແລນມາກໃຈກາງເມືອງ ເຂດບ້ານຫາຍໂສກທຸກຄົນ. ເຂດນີ້ຫຼາຍໆຄົນຮ້ອງເປັນສີຫອມ ທີ່ຈິງມັນຂຶ້ນກັບບ້ານຫາຍໂສກເນາະ ເມືອງຈັນທະບູລີ ນະຄອນຫຼວງວຽງຈັນ. ອາຫານທ້ອງຖິ່ນເອເຊຍ. ເປັນພາສາຈີນ ພາສາລາວ ອາຫານເກົາຫຼີ ເກົາຫຼີ ແມ່ນຫຍັງກໍມີເດ້ ເຕັມຄົບທຸກຄົນເລີຍ ຢູ່ໃນເຂດນີ້. ຄົນແມ່ນຍັງຫຼາຍຄືເກົ່າ. ໂອ້ຍ ເພິ່ນຕົບແຕ່ງເປັນໄມ້ເນາະ. ຫຼາຍອາຫານການກິນທຸກຄົນ. ຫຼາຍຄົນຂາຍເນາະ. ມີໂຊນບາງໂຊນກໍຢູ່ນີ້ ຄົນຍັງຫຼາຍຄືເກົ່າເນາະທຸກຄົນ ຄຶກຄື້ນຄືເກົ່າ. ມີແຕ່ໂຊນທາງໃນນີ້ແຫຼະເຂົາເຈົ້າປິດ ເຂົ້າ ໂຊນທາງໃນເຂົາເຈົ້າປິດນັ້ນ ອັນນ່າ ເປັນດິນເຂົາເຈົ້າ ເຂົາເຈົ້າຈະສ້າງໃໝ່ ອີ່ຫຍັງປະມານນີ້. ລົດຍັງຜ່ານເຂົ້າມາຫຼາຍຢູ່ ຊຸມຊົນໃຈກາງເມືອງ ຄົນໃນອັນນີ້ ເຂດແລນມາກ ເຂດທ່ອງທ່ຽວ. ດິນທາງໃນນີ້ ເປັນລັອກທາງໃນ ກະເຂົາເຈົ້າຍັງບໍ່ເຮັດເທື່ອ. ຂາຍເຂົ້າຂາຍຫຍັງໄປຢູ່ ປີ້ງໝູ ທາງໃນຈະເປັນ ເຮັດຢູ່ແບບນີ້ເນາະ. ບຸບເຟລາວຊູຊີ ປີ້ງໄສ້. ໂອ້ ອັນນີ້ ນີ້ພວງເທົ່າໃດ? ເອີ ຂາຍເປັນຊຸດ ຊຸດໜຶ່ງ 70. ອໍ ຂາຍເປັນຊຸດເນາະ. ມີຜັກທີ່ກ່ຽວ. ແມ່ນບໍ່? 70 ອໍ ໄດ້ລະ ຊຸດອັນຈານຈີນ. ອັນນີ້ເຂົ້າໜຽວ. ແມ່ເອົາຫອຍ. ອັນນີ້ຫອຍ. ເອົາຕົວນີ້ 80 ໃຫ້ເທົ່າໃດ? 80 ຖ້ວຍໜຶ່ງ 80 ຕົວໜຶ່ງ 80 ບໍ່ ຖ້ວຍໜຶ່ງ ໃສ່ເບິ່ງ ຖ້ວຍໜຶ່ງ 80. ຫຼາຍອາຫານເນາະ. ຄັບ ໂອເຄນະຄັບ ດຽວຈະຖ່າຍໃຫ້ດູເລື້ອຍໆນະຄັບຜົມ ຄ່ອຍໆຖ່າຍ. ໂອ້ ອັນນີ້ຄົນຫຼາຍເນາະ ອັນນີ້ກໍຄົນຫຼາຍຢູ່. ນີ້ຄືບັນຍາກາດທຸກຄົນ ຫຼາຍຢູ່ ເມນູອາຫານ. ອັນນີ້ແມ່ນຫຍັງ? ຊີ້ນໂຄລົກ ອີ່ຫຍັງປະມານນັ້ນ. ອາຫານການກິນ ຄົນກໍມາເລາະຫຼາຍຢູ່ ທາງນັ້ນກໍມີເຕັມ. ນີ້ເປັນໂຮງແຮມເລີຍນີ້ ຜູ້ໃດມາພັກຢູ່ນີ້ນີ້ສະບາຍ ລົງມາຢູ່ກິນອາຫານຢູ່ແຖວນີ້ເລີຍ. າດສົດໆ ທຸກຄົນເອີຍ. ແຂກຄົນຫຼາຍຢູ່. ພວກນ້ຳປັ່ນ ອັນນີ້ແມ່ນຫຍັງ? ອໍ ເປັນຂອງຫວານ ເຕົ້າຫູ້ ຄວັນໂອ້ ເຂດແລນມາກໃຈກາງເມືອງ ບໍ່ຮູ້ທາງເທິງເປັນຮ້ານເບຍ ເຮົາເຄີຍຂຶ້ນແລ້ວ ຮ້ານໂຮມໄອເດຍ. ໄປທາງນີ້ເນາະ ທຳມະດາໄປທາງນັ້ນພຸ້ນກໍໄດ້ ແຕ່ວ່າເຮົາຈະໄປທາງນີ້ຊະ. ນີ້ກໍສອດອອກແຄມຂອງໄປແລ້ວ ກໍຊິປິດຄລິບແລ້ວມື້ນີ້ນະ. ພາເລາະ ພາຊົມ ພາອັບເດດເລື້ອຍໆ. ໂອ້ ອັນນີ້ຂີ້ເຫຍື້ອຫຼາຍແທ້ ມັນລົ້ນວ່າມັນຈັ່ງໃດ. ປີ້ງໄກ່ດອນແດງ. ໂອ້ ເປັນລົດເຄື່ອນທີ່ເລີຍ. ໂອ້ ບັນຍາກາດສົດໆເດ້ທຸກຄົນເອີຍ. ອັນນີ້ນີ້ ເສົາອັນນີ້ນີ້ ວັງວຽງກໍເລີ່ມເຮັດແລ້ວ ເສົາກັນລົດຕາມແຄມທາງນີ້ນະ. ນວດບໍ່ ແມ່ນຫຍັງກໍຫຼາຍທີ່ເນາະ ນວດ ຍ່າງເມື່ອຍກໍມານວດ ມາຫຍັງສະບາຍ ຜ່ອນຄາຍ. ຜູ້ສາວນວດໃຫ້ ເລາະທ່ຽວ ສີ່ຄົນເຄິ່ງຫຼັງ ສາມຄົນທຸກຢ່າງ. ມັນລົ້ມຫຼາຍ ມັນມັກລົ້ມຫຼາຍ. ນີ້ຄືບັນຍາກາດສົດທຸກຄົນເດ້ ພາເລາະ ພາເບິ່ງ ພາຊົມວຽງຈັນບ້ານເຮົາ ເລື້ອຍໆ ທຸກແລງ ມື້ລະສອງສາມຄລິບລົງກໍໄດ້ນະ ໃຫ້ທຸກຄົນໄດ້ເບິ່ງ. ຮ້ານເກົາຫຼີກໍມີ ຫຼາຍເດ້ ເມນູບ້ານເຮົາແບບເກົາຫຼີ ຫຼາຍອາຫານທຸກຄົນນະ ມີທັງອາຫານຢູໂຣບ ຢູໂຣບມີຫຍັງ. ໂອ້ ຍາມນີ້ສ່ຳຊິເລືອກ ສ່ຳຊິກິນອາຫານຢູ່ໃນບ້ານເຮົາຫຼາຍ. ເຂົ້າມາໂຊນໃນເມືອງນີ້ ຮ້ານເປັນຮ້ານໂລດແຫຼະ. ນີ້ມາຊອກໃສ່ຖະໜົນເສຖາທິລາດ ເຂດວັດອົງຕື້ ລົງໄປທາງນັ້ນ ມັນກໍລົງໄປທາງຫໍຄຳ. ລົດມານີ້ກໍຈະມາແຕ່ທາງສະໜາມບິນ ມາແຕ່ທາງສີໄຄພຸ້ນແຫຼະ. ອາຫານເກົາຫຼີພວກນັ້ນ. ໂອ້ ເພິ່ນມີບູດອາຫານຢູ່ນີ້ ຍັງບໍ່ໄດ້ຍ້າຍອອກເນາະ. ພິຈິດສິນ 46 ໂອ້ 10 ປາຍຮ້ານຢູ່ນີ້. ເປັນຮ້ານຜ້າໄໝ. ອາໂວຄາໂດ ກະຫຼອກກະແລັມ. ມາທາງໜ້ານີ້ເປັນອັນ ໂອ້ ນີ້ເຄື່ອງຫັດຖະກຳ ຈັກສານ ຜ້າເສົາ ຜ້າສິ້ນ. ຫຼາຍຮ້ານຢູ່ເນາະ ລຽນຢູ່. ຕ່າງປະເທດກໍຫຼາຍ ຄົນມາທ່ຽວມາຫຍັງ ເປັນແຮງ ຄົນຫຼາຍຢູ່. ໂອ້ ອັນນີ້ຫອຍ ອາຫານທະເລ. ບໍ່ຮູ້ ອ່ານບໍ່ຮູ້. ເຂົາເຈົ້າຈະຈັດງານອີ່ຫຍັງຢູ່ນີ້ ສະແດງດົນຕີ. ໄວລຸ້ນສ້າງສັນ ໄວລຸ້ນສ້າງສັນຜົນງານເພື່ອແມ່. ການສົດເນາະ ເຂົາເຈົ້າຈະສະແດງ. ຮັລໂຫຼ ເຊັກ ໜຶ່ງ ສອງ ສາມ ສີ່ ເຊັກ one two ເຊັກ. ຮັລໂຫຼ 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 ສີ່ ໂຫຼ ຮັລໂຫຼ ຮັລໂຫຼ ໜຶ່ງ ສອງ ສາມ ຂ້ອຍຊິບັງມືກອງບໍ່ນີ້ ໄດ້ຢູ່ເນາະ ວ່າຂຶ້ນມາສະມາແຈກຢ່າງປານແທ້ເນາະ ບາດນີ້. ຂໍອະນຸຍາດປານຄຳຂໍທິຊຊູກ່ອນ. ໂນສະປອນເຊີໄດ້ ມີແຕ່ M150. ເພິ່ນວ່າໃຫ້ເຈົ້າຮັ່ງຫາກຈະມີເດີ ມາຢືນບັງໄຟໃຫ້ຂ້ອຍ ຂ້ອຍນີ້ແຫຼະມັນຮ້ອນເນາະ. ຖືວ່າສອງມື້ສາມມື້ມານີ້ແມ່ນຂ້ອຍໄດ້ເຮັດຫຼາຍໜ້າທີ່ ຂ້ອຍເປັນທັງພິທີກອນເນາະ ທັງນັກຮ້ອງ ເປັນທັງໝໍລຳ ແລ້ວກະແລ້ວງານນີ້ຂ້ອຍກະເກັບໂຕະພ້ອມ ສີ່ອິນວັນໄປເລີຍ ບໍ່ແມ່ນທູອິນວັນເດີ ເພາະວ່າ ສຳລັບມື້ນີ້ກະຂໍອະນຸຍາດເນາະ ທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເດີ ມາກໜ້າຫຼາຍຕາເຫຼືອເກີນ. ສຳລັບແຂກກາຍໄປກາຍມາເນາະ ບໍ່ມີບ່ອນນັ່ງບ່ອນຢືນ ບໍ່ຢາກມາເບິ່ງໝໍລຳ ຂໍໃຫ້ຟັງກະແມ່ນເຂົ້າມານັ່ງໂລດເນາະ ບໍ່ມີການເກັບຄ່າບໍລິການໃດໆຈັກກີບ ພໍແຕ່ມານັ່ງໃຫ້ເບິ່ງ ພໍມີແຮງໃຈກະພໍແລ້ວ. ບໍ່ເວົ້າຫຼາຍໃຫຍ່ຫ່າງ ກ່ອນຊິໄປໜ້າມາຫຼັງ ຂໍໄຫວ້ອໍຍໍຄູໃສ່ເກົ້າສະກັດສະກ່ອນ ເພິ່ນວ່າ ສິດບໍ່ມີຄູ ດັ່ງງູບໍ່ມີພິດນີ້ລະ ເອົ້າ ເພິ່ນວ່າ ຝາກຕ້ອນເປັນລຳກອນປະຍຸກເດີອີ່ແມ່ເດີ. ເອົາ ອາຈານໝໍແຄນ ເຈົ້າຂຶ້ນມາບາດນີ້. ຊິວ່າອາຈານໝໍແຄນຖາມວ່າ ເອົ້າ ຫຳແຫຼຂຶ້ນມາເດີ ເພິ່ນວ່າ. ໂອ້ ໂອ້ລະນໍ ລະຈັ່ງວ່າສາທຸສາ ຜູ້ຂ້າຂໍບູຊາຄຸນພະລັດຕະນະໄຕ ພ້ອມດ້ວຍສິ່ງສັກສິດທີ່ຊົງສິງສະຖິດຢູ່ພື້ນແຜ່ນໂລກາ ສຸນັດໂຕ ໂຫໂຕ ສາໂຕ ເຍ ເທວາ ຂໍທວຍເທບພະຍານາ ມາປົກປັກຮັກສາຄຸນ 16 ແຜ່ນຟ້າ ຄຸນ 15 ແຜ່ນດິນ ຄຸນພະອິນພະພົມຍົມມະນານາທີ ພະແມ່ທໍລະນີ ທ້າວບຸນສົງ ອົມມະລີ ພະຈະຕຸທັງສີ່ ພະຄາຖາລາ ພະປະວິລຸນາດ ຂໍອຳນາດເດຊາ ລະສິ່ງສັກສິດໃນໂລກາໃຫ້ມາຄຸ້ມຫຸ້ມຫໍ່ ໃນວັນນີ້ ເອີ້ນມາເບິດນັ້ນລະ ສິ່ງສັກສິດຢູ່ໃສ? ໂອ້ຍລະນໍ ນວນໆເດີ ລະແມ່ນວ່ານໍນາຍ ລະແມ່ນວ່ານໍນາຍ ຜູ້ສາທຸສາ ຈັ່ງວ່າສາທຸເດີ ຂ້າຂໍຍໍມືນ້ອມກອງໃສ່ອັນປະເສີດ ຄຸນພະພຸດທະເດດ ລຳໃຫ້ມາຄຸນງາມນຳພາ ນຳເຈົ້າພະສັງຄານປອງ ຳລະຄົນສິ່ງສັກສິດ ຄົນທັງຫຼາຍ ຜູ້ຊົງລິດໃຫ້ຊ່ອຍມາປົກປ້ອງລຳສະໝອງຂອງຂ້າ ປັນຍາດີດ່ວນທີ່ພະ ຈາຕຸໂລກະບານທັງສີ່ ທັງສີ່ທໍລະນີ ນາງນ້ຳ ນາງນ້ອຍ ເມຂະລາ ບຸນພະອິນແມ່ນຢູ່ຟ້າ ຢູ່ຟ້າໃຫ້ສາດສ່ອງ ສໍລະຍານອະພິບານນຳໄຊ ຫວັງໄວ້ປານວັນ ເທວະດາພະພຸດຫອມໄວ້ສວນແສງສຳ ແສງສຳນຳລັກສາໄປພ້ອມ ຂໍຄຸນຜູ້ສຸຍາມ ຢ່ານັ້ນເດີກະຢ່າໃຫ້ຕົກເດີມາຂ້າມ ຍາມວ່າຫາກ່ອນ ຄຸນຄູບາອາຈານສອນໃຫ້ສົມພອນນຳຢູ່ ນຳມາສູ່ມາກັນລະຄອນງາມທຸກເມື່ອ ທຸກເມື່ອນຳເຂົ້າໃສ່ເບິ່ງລາຄາເບີດເບີດຄາທອງລາຄາພະຍາດວນ ຂໍນັ້ນເດີລະຂໍໃຫ້ດີຖືກຕ້ອງ ຂໍນັ້ນເດີຂໍໃຫ້ດີຖືກຕ້ອງ ຖືກຕ້ອງ ບັດພົບບາດລົມໃຫ້ສະໝອງຍັງຄົງວັບໄວໃສແຈ້ງ ລຳສະແດງເຖິງພາບປານຜ່ານຢ່າໄດ້ຍ້ອນ ເຖິງໂບດກ່ອນກະໃຫ້ໝອນກັບນ້ອງໄດ້ລຽນໄຫຼໃຫ້ ຜູ້ຂ້າແມ່ນເຮັດແຕ່ທຸກຢ່າງເຮັດມາ ຢ່າໄດ້ຄາບົດກ່ອນ ຢ່າໄດ້ຄາບົດກ່ອນ ໃຫ້ໝອນໄຫຼປານ ນ້ຳຍັບເຂົ້າຖາມເຂົ້າສໍ ເຂົ້າສໍຍັງໄວ້ສີສໍ ສີສໍໃຫ້ໝໍຂຶ້ນຂອງນ້ອງຢ່າມີຂອງຂາດຂາໃຫ້ ຄຸນພໍ່ແມ່ແກ່ກະລະອອກຫາແພກ ຫຼິ້ນແຕ່ນຳແນວຄວາມຄິດລະລອງໄລ່ໄປ ແມ່ນເຂົາລອງມອງຕາລະຫາເສກໃສ່ຢາ ນັ້ນເດີຢາ ນັ້ນເດີຢາໃຫ້ຂອງຖືກກະລະກະລະສຸລາກິນລະຂອງ ນັ້ນເດີຂໍໃຫ້ບຸນໂອວິງຂໍ ນັ້ນເດີຂໍໃຫ້ບຸນໂອວິງ ບໍ່ວິງລະບໍ່ໄປດີໃກ້ສັດຕູມາທາງໃດລະຂໍໃຫ້ໄປໃນທາງນັ້ນ ຂໍເຊີນກັນຄູ່ອອກມາຍົກມາຍໍ ມາຍໍສະໝອງໃຫ້ໄຫຼລຳເດີວ່າອົງສັງຄັງ ສັງຄັງໃຫ້ຄົນຫອມຮັກແທ້ລະໃຈຄົງມາເລີມາລວມ ຄົນລະສັກສິດຢູ່ລະສະສົມຄົບຂອບຈັກກະວານ ທັນນັ້ນຄືທັນໄດ້ຍິນຄຳຂານ ຄຳຂານລະລຽກວັນຂານເອີນເຊີນ ນັ້ນເດີເຊີນໃຫ້ມາປົກຄຸມ ລະປົກຄຸມຫຸ້ມຫ້ອມເຊີນມາຍົກມາຍໍໃຫ້ຜູ້ຂ້າພິກາປັນຍາລົງເລີນພອນ ເລີນຄົນປັນຍາລົງເລີນພອນ. ຂຶ້ນມາຟ້ອນຍ້ອນໃສ່ກັນນຳກັນເດີພີ່ນ້ອງເດີ. ອັນນີ້ລະເພິ່ນວ່າສຸກໃຫຍ່ເທິງຟ້າມີແຕ່ແດດກັບຝົນ ສຸກຢູ່ໃນເມືອງຄົນທີ່ກິນເຫຼົ້າເມົາແລ້ວກໍຟ້ອນແອບຟ້ອນແອນຊະແລ້ວ. ລະແມ່ນວ່ານໍນາຍ ລະແມ່ນວ່ານໍນາຍ ຟັງເດີນ້ອງລະດອກຄຳສູ່ເພິ່ນ ຕົກກະເດີນໄດ້ເວົ້າບໍ່ວ່າໃຫ້ແກ່ໃຜ ຟັງເດີນ້ອງລະດອກຄຳສູ່ເພິ່ນ ຕົກກະເດີນໄດ້ກ່ຽວຊິກ່ຽວເວົ້າບໍ່ເຊົາ ອ້າຍມັກເຈົ້າລະນັງເຈົ້າທົນທຸກ ອ້າຍມັກເຈົ້າ ອ້າຍມັກເຈົ້າລະນັງເຈົ້າທົນທຸກ ກະຈັ່ງວ່າມືທີ່ອົກກະດົກກະດົກກະເດ ກະຈັ່ງວ່າຝົນນ້ອຍລະຄອຍທາງກະດີ ດຽວເບິ່ງນົກກະກີລະຄອຍການຂາດຄວາມຄິດ ຢາກສອນລະສູ້ຢູ່ພໍຕາຍ ຄິດຢາກສອນລະສູ້ຢູ່ພໍຕາຍ ແຕ່ວ່າຍິງສອງຫໍບໍ່ເອົາສາຍສອນ ເຖິງຍາມຮ້ອນນອນດຽວກະບໍ່ອຸ່ນ ຄົນຜູ້ຊົງເດນາ ໂອ້ຍປາປີນປົນແກງ ເຈົ້າຜູ້ແບກລະຫອມຫີນດິນນາ ລະຫອມຫີນດິນນາ ເຈົ້າຜູ້ນາບາຢັນໃຫ້ມັນມອງທາງອ້າຍ ມີສອງແລ້ວກໍໄປນຳແດ່ລະສະດີຂອງເອີຍ ຄັນບໍ່ເອົາແທ້ໃຫ້ສາເວົ້າວ່າມາ ເຈົ້າຂີ່ມ້າຂ້ອຍຊິຂີ່ມ້າຄັນ ບຸນຊູເອີຍ ພັດແຕ່ເປັນຄົນມ້າຊິຂີ່ມ້າຕາມບ່າ ລະຄັນສາຕາຂ້ອຍບັກຫອຍລອຍນ້ຳແກງ ບຸນບໍ່ສົມມາດແມ່ ແປງໄດ້ກະບໍ່ເປັນ ຟ້າຮ້ອງເຕັ້ນກະຕ່າຍຕື່ນຕຸ້ມຕ້ອມ ເດືອນຫົກແພງເປັນແຕ້ວແຜວນາງ ລະເດືອນສາມຂ້ອຍລະຄອຍເຫັນຄອຍເງົາ ເຈົ້າຜູ້ສູງກະຢາກເກີດມາຕັ້ງແຕ່ໃສ ຢູ່ເຂດໃຕ້ ຫຼືວ່າຢູ່ເມືອງບົນ ກະຊິບໍ່ສົງສານໂທດແດ່ບໍ່ຄືອ້າຍ ມີສອງແລ້ວ ສາວສາວຢ່າມາກ່ຽວ ຢ່າມາຫຼຽວເບິ່ງອ້າຍ ລະມອງໃຫ້ໃນຕາ ເຫັນຕອນລາລະຫອນອ້ອຍອອມເອົາ ເຈົ້າຜູ້ແນວນຳເລົາກະສັ່ງບໍ່ຫວານຄືອ້ອຍ ວ່າຈາເຈົ້າຈັ່ງປານນ້ຳທາ ວ່າຈານາງມັນໂລດຈາງດາງາມ ຄຳເວົ້າກະບໍ່ຫວານ ບາດຫ່າງບ້ານມັນເກີນຫ່າງຄວາມຮັກ ເຫຼືອແຮງຮັກລະຫ່າງໄກກັນຢູ່ ປານເທິງຟ້າມາດິນເດີນທາງ ຈັ່ງວ່າຄວາມຮັກຊາຍມັນໂລດເກີນຂາດຮອດ ຄືປາສອນຮ້ອງໄຫ້ ຮ້ອງໄຫ້ຄືປາສອນຮ້ອງໄຫ້ ສົມພໍຄວນມ່ວນມ່ວນໄວ້ກ່ອນ ສ່ຳນີ້ແລ້ວ. ເຈົ້າ ຂອບຄຸນຂອບໃຈຫຼາຍເດີ ສຳລັບສຽງຕົບມື. າ ເປັນຈັ່ງໃດ ພໍຟັງໄດ້ຢູ່ບໍ່? ມ່ວນຢູ່ບໍ່? ພໍໄດ້ຢູ່ເນາະ ພໍໄປໄດ້ໄປເປັນຢູ່ເນາະ. ຢ່າເຮັດເດີ ຄ່ອຍໆລຳໄປໜ້ອຍໜຶ່ງ ດຶກຕັງຂຶ້ນມາເທິງເດີ. ຫາກໄປທາງສີພັນດອນແດນໃຕ້ເຮົາພຸ້ນລະບາດນີ້. ທາງສີພັນດອນແດນໃຕ້ ແຮ່ງຄ່ອຍລຳວ່າຄ່ອຍຫຼອນ. ໂອ້ຍ ເອົາ ດາຫຳແດງເອີຍ ຈັດການໂດດດູ. ສີພັນດອນແດນໃຕ້ກໍຊິເອົາກ້ອນໃບອໍຂ້ອຍນີ້ແຫຼະ ມາຮອດນີ້. ສຳລັບທ່ານໃດທີ່ກາຍໄປກາຍມາເດີ ເຂົ້າມານັ່ງມາເລມາຊົມກັນໄດ້ເນາະ. ເອົາແບບພື້ນໆ ປົກກະຕິນີ້ແມ່ນການລຳສີພັນດອນນີ້ຕ້ອງໄດ້ນັ່ງເດ້ເນາະ ປະເພນີຂອງເຮົາ ແຕ່ມື້ນີ້ເຮົາປະຍຸກ ເຮົາຢືນເອົາ. ເອົາຈັງຫວະເຮົາໄດ້ແທ້. ຈັງຫວະແກ້ມໃໝ່ໆ ແກ້ມເຈົ້າໃໝ່ໆ ຂໍຍົກມືຂຶ້ນໃສ່ ກັບໄຫວ້ວັນທາ ໄຫວ້ຄຸນພະສຳມາ ແລະ ສຳພຸດທະເຈົ້າ ຜູ້ເປັນກົກເປັນເຫງົາ ໃຫ້ມາປົກປ້ອງໝໍລຳ ຂໍໄຫວ້ຄຸນພະນຳມາຄ້ຳຊູຍຸສົ່ງ ຄຸນພະສົງຂໍຈົ່ງມາຊ່ວຍລ້າງປັນຍາ ໄຫວ້ທັງຄຸນບິດາທັງສອງພໍ່ແມ່ ມື້ນີ້ໃຫ້ມາດຶງມາແກ່ ໃຫ້ເຂົ້າຫ້ອງຄອງທຳ ຄຸນອາຈານຜູ້ສອນລຳ ໃຫ້ມາຄ້ຳ ໃຫ້ມາຊູ ໃຫ້ມາຍູ້ ໃຫ້ມາຊ່ອຍໝໍລຳ. ວ່າລຸກຂຶ້ນມາຟ້ອນນຳກັນເດີ ຄືຊິລຳຜູ້ດຽວມ່ວນຜູ້ດຽວແທ້ນະບາດນີ້ເນາະ. ມື້ນີ້ພຽງຂໍຍໍບັນດາໄຫວ້ຄຸນພະລັດຕະນະໄຕ ຍໍໄວ້ເໜືອກະໝ່ອມ ຄຸນພະພຸດນາງອອກມາລຽນລ້ອມລຳພະນາງ ຄຸນພະທຳຄຽງຂ້າງຢ່າປະວາງເປົ່າ ຄຸນພະສົງຈົ່ງເຂົ້າອອກວົງເກົ່າເກດກະສຽນ ໝາຍວ່າເຂົາຖາມມາໃຫ້ບອກລຽນ ແກ້ໃຫ້ລຽນຢ່າຫຼົງໄຫຼ ໃຫ້ມີປັນຍາໄວ ສ່ອງໃສສະເໝີແກ້ວ ໝົດຄູ່ແນວດອກຄຳໄດ້ ສະໝອງໄວປານຈະດວງ ບໍ່ໄດ້ບວດຂໍໃຫ້ຮູ້ວ່າລຳສູ່ແມ່ ມື້ນີ້ຄຸນພໍ່ແມ່ ແລະ ເອື້ອຍອ້າຍ ມາກະກາຍຄວາມກະສຽນ ບ່ອນຂ້າຮຽນຢ່າລືມຫຼົງ ໃຫ້ຈື່ຈົດຈຳໄດ້ ແມ່ນວ່າຄຸນນາກເງົາທາງໃຕ້ ສະຖິດໃນພື້ນແຜ່ນບາດານແດນລົມຟອງ ໃຫ້ມາຟ້ອງດອກສະທ້ອນ ຖ້າວ່າຫາກວ່າທຳຈິດນ້ອງຜິດຂ້ອງໃຫ້ຫຼຽວຫຼັງ ຜູ້ເຂົາຖາມຊອກສັ່ງຂ້າໃຫຍ່ໃສ່ກະແຈ ໝາຍວ່າໃຫ້ລຳແປດອກລຳປີ ລຳຫີນດອກລຳຕີ ໃຫ້ລຳດີກະໂດດຂັນ ປະຊັນທ່າດອກດາທຽມ ດາທຽມປະຊັນທ່າດອກດາທຽມ. ແມ່ນວ່າ ວ່າສາທຸ ສາທຸ ຄຸນພໍ່ແມ່ຜູ້ນຳຮຽນ ຂ້າງເໜືອຂ້າງໃຕ້ ໂອ ຈົ່ງມາດອກດຳໄດ້ ຂໍຢ່າໃຫ້ຝືດເຄືອງ ຄຸນອາຫານກັບເມືອງ ພາໄດ້ພາດັງ ມື້ນີ້ໃຫ້ຊ່ອຍຊູລະຫວ່າງຫຼານໂຕວາທີ ຂໍໃຫ້ສຽງຫຼານດີນີ້ລຳມີບົດບາດ ວ່າສາທຸ ສາທຸ ພະອິນທາທິລາດ ສັນດາວາດີ ຂໍໃຫ້ມາໄດ້ຕີດອກໝໍລຳຍົກໃໝ່ ຍົກໃໝ່ ຄັນໝໍລຳຍົກໃໝ່ ແມ່ນຖາມໃຫ້ແກ້ໄດ້ ຜູ້ຊາຍຖາມໃຫ້ແກ້ໄດ້ ຢ່າຍອມໃຫ້ດອກໃຫ້ທັນ ມື້ນີ້ເທວະບຸດສັນຫາ ເທວະດາຫຼອກທັງສີ່ ທໍລະນີນົກແກ້ວເຂົາວັນເທ ຕໍ່ໄທໃຫ້ມາປ້ອງກາສິງຫາສາ ໂອ້ ຈົ່ງມາໝໍ ເຈົ້າຂາຍ ຂໍກັນເຂົ້າມາເດີ. ອັນໃດທີ່ວ່າລຳໄດ້ຊິລຳໃຫ້ຟັງ ອັນໃດທີ່ບໍ່ໄດ້ກໍຊິລຳຟັງຄືເກົ່ານີ້ລະ. ໂອ້ ໂຊນຮ້ານເຂົາເຈົ້າຂາຍຢູ່ທາງໃນ. ເຮົາອອກໄປທາງເຂດອັນຕະຫຼາດກາງຄືນ ອອກໄປພຸ້ນລະ. ໂອ້ ສູງໂຮງແຮມນີ້. ໂອ້ ນີ້ເຂົາເຈົ້າຂາຍພວງກະແຈເນາະ ເຕັມເລີຍ. ໄປຕໍ່ແລ້ວເຮົາ. ໂຮງແຮມແມນໂມລີ ທາງຫຼັງເພິ່ນຈັດງານຢູ່ຫັ້ນເດ້. ໄປແລ້ວ ໄປແລ້ວ ຮູບດອກຮູບແຕ້ມອີ່ຫຍັງຕົວນີ້. ໄປແລ້ວຕໍ່ເຮົາ. ທາງຫຼັງເຂົາເຈົ້າຍັງຟ້ອນຢູ່ເນາະ. ນີ້ເປັນຮ້ານເບຍ. ບັນຍາກາດສົດໆ. ທາງຫຼັງເຂົາເຈົ້າຍັງລຳຢູ່ເນາະ. ທາງເບື້ອງນັ້ນມີແນວບຸບເຟ ມີຮ້ານຂາຍເຄື່ອງຫຼາຍນະ. ໂອ້ ຫຼາຍ ອາຫານການກິນເຕັມເລີຍ. ໄສ້ອົ່ວ ຫອຍ ປາໝຶກ. ໂອ້ ຫຼາຍແນວອາຫານ. ລຳໄຍ. ປາໝໍ ປາໝຶກ. ປັ່ນ ແຕງໂມບໍ່ໄດ້ປັ່ນ. ຂາຍອັນເທົ່າໃດເນາະ? ນີ້ຍຳຈີນ. ພໍແລ້ວ ແປ້ງນົວປາຍບ່ວງໜ້ອຍໜຶ່ງ. ຈີນຕົ້ມ. ເອີ ໄດ້ແລ້ວ. ຄັບ. ກີ້ເຮົາເລາະມາເອົາແຕ່ພຸ້ນ ເລາະໄປທາງນີ້ຕໍ່ລະ. ໂອ້ ແຂກຄົນມາຫຼາຍເນາະ. ເບິ່ງບັນຍາກາດສົດໆໄປເດີທຸກຄົນເດີ. ເສື້ອຜ້າ ໄຟຊອກໄຟສັ້ນເຕັມ ແວ່ນຕອກແວ່ນຕາ ເຄື່ອງນຸ່ງ ໄຟຊອກໄຟສັ້ນ. ບັນຍາກາດສົດໆ. ໂອ້ ຄົນຫຼາຍເນາະ ບາງໂຊນກໍໄດ້. ໄປຖາມທາງ. ສ່ຳນີ້ກໍທຳມະດາ ບໍ່ຫຼາຍ. ບາງເທື່ອນີ້ຈົນຊິງເຂົ້າໄປພຸ້ນແຫຼະ ມື້ຄົນຫຼາຍ. ບັນຍາກາດສົດໆ. ຮອດພີ້ແລ້ວທຸກຄົນເອີຍ. ເອົາ ຄລິບນີ້ຊິໄດ້ປະມານນີ້ລະເນາະ. ຂອບໃຈທຸກທ່ານທີ່ເຂົ້າຮັບຊົມທຸກຄົນ. ອັບເດດຖ່າຍມາໃຫ້ທຸກຄົນໄດ້ເບິ່ງໄດ້ຊົມໃນມື້ນີ້ກໍຈະປະມານນີ້ລະ. ຖືວ່າ ໂອ້ ໄກສົມຄວນແຫຼະ ເຮົາໄປຍ່າງເລາະ. ໂອ້ ລົດມາຫຼາຍ. ໃຈທີ່ຮັບຊົມເນາະ ດຽວໄວ້ພົບກັນໃໝ່ຄລິບຖັດໄປ ສະບາຍດີ.